ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານຕາແລວເນາະ ເມືອງຈຳພອນ ແຂວງສະຫວັນນະເຂດ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວທາງເມືອງຈຳພອນເນາະ, ຊິເດີນທາງໄປເມືອງຊົນບູລີ. ອັນນີ້ແມ່ນເສັ້ນທາງໄປເມືອງຊົນ ຫຼືວ່າເມືອງຊົນນະບູລີ. ຈາກນີ້ໄປກໍ12-13 ກິໂລແມັດ ບໍ່ໄກ. ຄືນນີ້ບ່າວສອນນອນພັກຢູ່ທີ່ເມືອງຈຳພອນ. ເຊົ້າມື້ນີ້ອາກາດສົດຊື່ນແຈ່ມໃສເນາະ ຢູ່ທາງຈຳພອນພີ່ນ້ອງ. ບັນຍາກາດດີ ທຳມະຊາດງາມເດ້ເຂດນີ້. ເພາະວ່າເມືອງຈຳພອນເປັນເມືອງດິນດຳນ້ຳຊຸ່ມ ເປັນເຂດອູ່ເຂົ້າອູ່ປາຂອງພີ່ນ້ອງຊາວແຂວງສະຫວັນນະເຂດ. ເປັນເມືອງທີ່ມີຫ້ວຍໜອງຄອງບຶງຫຼາຍ. ຍາມນີ້ພີ່ນ້ອງເຮົາເພິ່ນກໍຊິເຮັດນາແຊງ ຫຼືວ່ານາປລັງ, ແຕ່ວ່າເຂດນີ້ເພິ່ນບໍ່ໄດ້ເຮັດ. ຂ້າມນ້ຳເຊຈຳພອນໄປຝັ່ງເບື້ອງນັ້ນຈະເຮັດຫຼາຍ ໄປທາງເຂດສຸຍ. ຂ້າມຫ້ວຍມາຟາກເບື້ອງນີ້ຈະເປັນບ້ານໂພນຄໍ ເປັນບ້ານພີ່ນ້ອງຊົນເຜົ່າຜູ້ໄທ. ຕາແລວກໍບ້ານຊົນເຜົ່າຜູ້ໄທຄືກັນ. ເຂດນີ້ຫຼັກໆກໍຊິເປັນຊົນເຜົ່າຜູ້ໄທເນາະ, ກໍຊິມີຊົນເຜົ່າອື່ນແດ່ ຊົນເຜົ່າບຣູ ຊົນເຜົ່າມັງກອງເນາະ ປະສົມປົນເປກັນໄປ. ສຳນຽງສຽງເວົ້າຂອງພີ່ນ້ອງເຜົ່າຜູ້ໄທເຂດນີ້ຈະຕ່າງຈາກບ່ອນອື່ນໄດ໋ເນາະ, ຕ່າງຈາກຜູ້ໄທອາດສະພອນ ຫຼືວ່າຜູ້ໄທເມືອງໄຊບົວທອງ. ແຕ່ວ່າຄຳສັບຄຳເວົ້າກໍອັນດຽວກັນ ແຕ່ວ່າສຳນຽງຕ່າງເນາະ. ບ້ານໂພນຄໍ ຢູ່ຕິດກັບບ້ານດອນແດງເນາະ. ບ້ານດອນແດງນີ້ຊິມີແຫຼ່ງທ່ອງທ່ຽວໄດ໋, ນັ້ນກໍຄືໜອງປາຝາ ຫຼືວ່າໜອງຕະພາບນ້ຳ ພາສາໄທເນາະ. ມີປາຝາຫຼາຍສິບໂຕ ເປັນປາຝາ ຊິວ່າຈັ່ງໃດ ເຈົ້າຖິ່ນເນາະ, ເປັນປາຝາມະເຫສັກຫຼັກບ້ານ. ສອງຂ້າງທາງນີ້ເນາະ ເຮືອນຊານບ້ານຊ່ອງຂອງພີ່ນ້ອງເຮົາກໍຈະຕິດໆກັນໄປເນາະ ບ້ານຕໍ່ບ້ານ. ຕອນນີ້ເປັນຍາມເຊົ້າເດີພີ່ນ້ອງ 7 ໂມງກວ່າໆ. ພີ່ນ້ອງເຮົາເພິ່ນກຳລັງກຽມໄປວຽກໄປງານ ໄປຮົ້ວໄປສວນ. ຕົ້ນຕານຫຼາຍທາງເມືອງຈຳພອນພີ່ນ້ອງ, ເມືອງຈຳພອນ ເມືອງໄຊພູທອງ ຕົ້ນຕານຫຼາຍເດ້. ລະດູໝາກຕານເລີ່ມແລ້ວຕອນນີ້. ທາງເມືອງຈຳພອນນີ້ ໂອ້ ສຸດຍອດພີ່ນ້ອງເອີຍ ທຳມະຊາດເນາະ. ບ່າວສອນມາເລື້ອຍໆເນາະ ເພາະວ່າມັກ. ບ້ານດອນແດງ. ບໍ່ແນ່ໃຈວ່າໜອງປາຝາເພິ່ນເປີດແລ້ວຫຼືບໍ່ເນາະ, ໄປເບິ່ງຕົວຈິງກ່ອນເນາະພີ່ນ້ອງ. ຍັງບໍ່ທັນຮອດ 8 ໂມງເທື່ອ. ດອນແດງນີ້ກໍເປັນບ້ານໃຫຍ່ ໃຫຍ່ພໍສົມຄວນເລີຍພີ່ນ້ອງເອີຍ. ໄດ້ຮອດແລ້ວພີ່ນ້ອງ ໜອງປາຝາ. ນບໍ່ທັນໄດ້ເປີດເທື່ອເນາະ. ຄົນລາວ 3000 ກີບ, ຕ່າງປະເທດ 5000 ກີບ. ບໍ່ທັນໄດ້ເປີດພີ່ນ້ອງເອີຍ, ຍັງເຂົ້າບໍ່ໄດ້ເນາະ. 8 ໂມງ 8 ໂມງເຊົ້າພຸ້ນແຫຼະ ເພິ່ນຍັງເປີດນະ. ບ່າວສອນມາເຊົ້າໂພດ. ຕາເວັນຂຶ້ນແລ້ວພີ່ນ້ອງ. ໂອ້ ຊິ່ງຂະໜາດລົດໄຖນີ້. ລົດໄຖບໍ່ມີຮາວ ເປັນຕາຢ້ານຕົກ. ກະບະທ້າຍມັນນະບໍ່ມີຮາວຈັບພີ່ນ້ອງ. ຕອນນີ້ບ່າວສອນຮອດບ້ານດົງບູນ ເມືອງຊົນບູລີພີ່ນ້ອງ. ຊື່ບ້ານຄືຢູ່ເມືອງໜອງບົກ ແຂວງຄຳມ່ວນເລີຍເນາະ ບ້ານດົງບູນ. ດົງບູນ ແລ້ວກໍມີບ້ານໜອງຄຳນີ້ໄດ໋ ໜອງຄຳກໍຢູ່ເມືອງໜອງບົກກໍມີຄືກັນເນາະ. ຊື່ຊ້ຳກັນເນາະພີ່ນ້ອງ. ແຕ່ນີ້ຍັງເປັນເຂດຊົນນະບົດຢູ່ໄດ໋ພີ່ນ້ອງເນາະ ຍັງບໍ່ແມ່ນໂຕເມືອງ. ໂຕເມືອງຍັງອີກປະມານ 2-3 ກິໂລແມັດນີ້ບໍ. ໃກ້ຊິຮອດເມືອງຊົນແລ້ວ. ສອງຂ້າງທາງນີ້ກໍມີແຕ່ເຮືອນຫຼັງໃຫຍ່ໆງາມໆ ພີ່ນ້ອງເອີຍ. ເຮືອນມຸງຫຍ້າຄາບໍ່ມີແລ້ວເນາະ ມີແຕ່ເຮືອນກໍ່ກັບເຮືອນໄມ້. ເປັນລະດູຝົນນີ້ແຮງຄືຊິງາມກວ່າເກົ່າເນາະ. ເປັນລະດູແລ້ງພີ່ນ້ອງເອີຍ ປະມານນີ້. ຍັງ 3 ກິໂລແມັດຮອດໂຕເມືອງຊົນ ເມືອງຊົນບູລີເນາະພີ່ນ້ອງ, ແຕ່ວ່າຄົນທ້ອງຖິ່ນເຂົາມັກຈະເອີ້ນວ່າເມືອງຊົນນະບູລີ. ແຕ່ວ່າເຫັນຊື່ທາງການທີ່ເພິ່ນຕິດໃສ່ປ້າຍນະແມ່ນເມືອງຊົນບູລີ. ທາງຈາກເທດສະບານແຂວງສະຫວັນນະເຂດ ໜ້າຈະປະມານ 70 ກິໂລແມັດນີ້ແຫຼະ. 70 ຫຼືວ່າ 80 ຖືວ່າບໍ່ໄກ ຖະໜົນຫົນທາງດີ. ໂອເຄເນາະພີ່ນ້ອງ, ມາຮອດນີ້ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ. ຄລິບໜ້າພົບກັນໃໝ່. ຢ່າລືມໄປຕິດຕາມຮັບຊົມຄລິບຂອງບ່າວສອນອີກຊ່ອງໜຶ່ງເນາະ, ນັ້ນກໍຄືຊ່ອງສອນອອນທົວ ພິມພາສາໄທ ພາສາລາວ ອັງກິດ ມັນຈະຂຶ້ນມາເນາະ ສອນອອນທົວ. ສຳລັບຄລິບນີ້ຂໍລາໄປກ່ອນ ສະບາຍດີ.